ອຍຈະເວົ້າໃຫ້ຟັງເນາະ ປະເທດໄທນະ ເກີດຂຶ້ນກ່ອນລາວກັບຂະເໝນເດີນະ ບໍ່ໄດ້ເກີດນຳຫຼັງເນາະ. ຊຶ່ງມີການກາຣັນຕີເລື່ອງການປົກຄອງນະ ການປົກຄອງຂອງໄທນັ້ນ ເຂົາປົກຄອງມາດ້ວຍເຊື້ອສາຍກະສັດ ຕັ້ງແຕ່ຍຸກສຸໂຂໄທ, ອະຍຸດທະຍານະ, ທົນບູລີ ແລະກະລັດຕະນະໂກສິນ ຍັນປັດຈຸບັນນີ້ເນາະ ເຂົາກໍຍັງປົກຄອງດ້ວຍກະສັດ ຊຶ່ງເຂົາບໍ່ເຄີຍຕົກເປັນຫົວເມືອງຂຶ້ນຂອງໃຜເລີຍນະ. ແມ່ນແຕ່ວ່າຍຸກລ່າອານານິຄົມ ເຂົາກໍບໍ່ເຄີຍຕົກເປັນຫົວເມືອງຂຶ້ນຂອງໃຜ ຍັນມາຮອດປັດຈຸບັນນີ້ນະ ຊຶ່ງບໍ່ໄດ້ມີຊ່ວງຂາດວັກຂາດຕອນໃນການປົກຄອງນະ ເຂົາປົກຄອງແບບນີ້ມາຍາວນານແສນນານແລ້ວນະ. ແລະສ່ວນນະ ປະເທດກຳປູເຈຍເນາະ ຊຶ່ງມີອານາຈັກເປັນຜູ້ນຳເຈນລະນະຄອນວັດນະ ຊຶ່ງເກີດກ່ອນສະໄໝຍຸກໂຂໄທເປັນຮ້ອຍປີກໍແມ່ນນະ ແຕ່ນະ ຊ່ວງນັ້ນນະ ແຕ່ວ່າເລື່ອງອັນນີ້ຫັ້ນ ມັນບໍ່ແມ່ນຂອງປະເທດກຳປູເຈຍເດ້ ຢ່າສູ່ໄປເຂົ້າໃຈຜິດເນາະ. ແຕ່ລັດທີ່ປົກຄອງເລື່ອງຜູ້ນຳເຈນລະນະຄອນວັດຊ່ວງນັ້ນບໍ່ແມ່ນປະເທດກຳປູເຈຍ ແລະກະຊຶ່ງມີການຂາດວັກຂາດຕອນຂາດຊ່ວງໄປໃນການປົກຄອງ ຊຶ່ງຍຸກນັ້ນຖືວ່າມີການລົ້ມລະລາຍ ແລະກະມີການຂາດອຳນາດໄປຂອງກຳປູເຈຍ. ສະນັ້ນແລະກຳປູເຈຍຈະບໍ່ໄດ້ຢູ່ໃນແຜນທີ່ ຫຼືວ່າບໍ່ໄດ້ມີການອ້າງອີງວ່າເຂົາເກີດກ່ອນທາງຝັ່ງໄທນະຈະນະ. ສ່ວນທາງປະເທດລາວນະຈະ ບາດນີ້ຫັ້ນ ຊຶ່ງປະເທດລາວມີການກຳເນີດຊາດທີ່ຊັດເຈນທີ່ສຸດ ກໍຊຶ່ງໃນຊ່ວງນະ ລາຊະອານາຈັກລ້ານຊ້າງນະ ຊຶ່ງໃນນັ້ນກໍ່ຕັ້ງໃນປີ ພ.ສ. 1896 ນະ ໃນ ພ.ສ. ທີ່ 1353 ໃນຍຸກນັ້ນນະ ເກີດຫຼັງສຸໂຂໄທອີກ ຈົນທີ່ຂຶ້ນຊື່ປະເທດລາວນະ ໄດ້ຂຶ້ນຊື່ປະເທດລາວແທ້ໆ ກໍຕອນທີ່ວ່າເຂົາແບ່ງແຍກດິນແດນອອກຈາກທາງຝັ່ງໄທແລ້ວນະ. ສະໄໝແຕ່ກີ້ເຂົາເອີ້ນອານາຈັກລາວລ້ານຊ້າງ ຫຼັງຈາກແຍກໂຕອອກຈາກປະເທດໄທແລ້ວ ເຂົາເອີ້ນວ່າປະເທດລາວ ຈົນທຸກມື້ນີ້ແຫຼະນະ. ນັ້ນໝາຍຄວາມວ່າ ລາວກັບຂະເໝນເກີດທີຫຼັງປະເທດໄທເດີນະ ຢ່າສູ່ໄປເຂົ້າໃຈຜິດວ່າປະເທດໄທເກີດນຳຫຼັງລາວກັບຂະເໝນນະ. ນັ້ນຄືປະຫວັດສາດທີ່ຂຽນເອົາໄວ້ ແລ້ວກໍປະຫວັດສາດເລົ່າເອົາໄວ້ນັ້ນເອງນະ. ນັ້ນແຫຼະ ໄປຮຽນໃໝ່ນະ ເລື່ອງຄ່າວໆເລັກນ້ອຍນະ. 37 ຈັງຫວັດຂອງໄທບໍ່ໄດ້ໄປເປັນຂອງຂະເໝນຈ້າ ຢ່າສຸມະໂນ ສູກໍຫຼາຍນະ ຢ່າສູ່ໄປເພີ້ເຈີ້ກັບຂະເໝນຫຼາຍເຖາະນະ. ຂະເໝນຫັ້ນມັນມັກເພີ້ເຈີ້ມະໂນມະນາ ເປັນຕຸເປັນຕະ ຢ່າສູ່ໄປມະໂນມະນາກັບເຂົາ. ປະເທດລາວນີ້ແຮ່ງເກີດໃນຍຸກທີ່ຫຼັງກ່ອນປະເທດໄທກັບຂະເໝນອີກເດີນະ.